ກາບສະບາຍດີພີ່ນ້ອງ ສະບາຍດີ ເຈົ້າ ສະບາຍດີ. ມື້ນີ້ກະເປັນມື້ທຳມະດາເນາະ ທຳມະດາ ບໍ່ໄດ້ພິເສດຫຍັງ. ຕອນນີ້ເຮົາກະກຳລັງເລີກວຽກເນາະ ແລ້ວກະກຳລັງຊິໄປຊື້ອາຫານການກິນ ແບບອາຫານທີ່ເຮົາຈະໄປຊື້ຈະເປັນແບບໃດກໍຫຳ? ປະເພດແບບຜັກບໍ່ ຊີ້ນໄກ່ບໍ່ ເລືອດບໍ່ ເຂົ້າປຽກ ຫຍັງຫຼາຍຢ່າງແຫຼະ. ແບບຄືຕະຫຼາດແຫຼະ ຕ່າງແຕ່ວ່າມີຮ້ານດຽວເທົ່ານັ້ນ. ຄົນກໍຊິຫຼາຍແດ່ ແບບເປັນຮ້ານຢູ່ໃນເຂດຊຸມຊົນເນາະ. ແມ່ນ. ແບບເພິ່ນຕັ້ງຮ້ານຂາຍແຄມທາງເນາະ. ແມ່ນ. ເອົາ ໄປເບິ່ງນຳກັນ. ເປັນແນວໃດຊ່ວງນີ້ ຄ່າຄອງຊີບຢູ່ລາວເຮົາ? ກະໂອເຄຢູ່. ໂອເຄຢູ່. ແມ່ນ. ໂອເຄນີ້ມັນເປັນແນວໃດ ປົກກະຕິຢູ່ບໍ່ ຫຼືວ່າມັນແພງ ມັນຖືກແນວໃດ? ສຳລັບຂ້ອຍນີ້ວ່າ ນີ້ປົກກະຕິ. ໂອ້ ປົກກະຕິຢູ່. ແມ່ນ ເນາະ. ເພາະວ່າວຽກ ໜ້າວຽກກະບໍ່ໄດ້ໜັກຫຍັງຫຼາຍຫັ້ນນະ. ກະສົມກັບເງິນຢູ່. ແຕ່ຄັນໜັກກວ່າຫັ້ນນີ້ກະ ໂອ້ ບໍ່ໄດ້ແລ້ວ. ບໍ່ໄດ້ເນາະ. ແມ່ນ. ບັດນີ້ເຖົ້າແກ່ ຫຼືວ່າຫົວໜ້າຢູ່ລາວນີ້ ບ່ອນເຮັດວຽກ ເຮົາເຮັດວຽກຢູ່ນີ້ ເພິ່ນເປັນແນວໃດ ຈິດໃຈໃຈດີຢູ່ບໍ່ ຫຼືບໍ່ດີ ຫຼືວ່າເປັນແນວໃດ? ມັນກະແລ້ວແຕ່ບາງບ່ອນຂ້ອຍວ່າ. ເພາະວ່າຫົວໜ້າແຕ່ລະຄົນກໍບໍ່ຄືກັນ. ບໍ່ແລະ ບ່ອນເຮົາຢູ່ນີ້ນະ ເປັນແນວໃດ? ໂອ້ຍ ແຮັບປີຫຼາຍຢູ່ນີ້. ໂອ້ ແຮັບປີເນາະ. ແມ່ນ. ໂອ້ ອ້າຍກໍເຫັນພ້ອມຢູ່ໃດເນາະ. ເປີດເພງເຕັ້ນ. ໂອ້ ແນວນັ້ນບໍ? ໂອ້ ແຮັບປີ ມ່ວນຫຼາຍ. ໂອເຄ ເປີດເພງຟັງຊື່. ມາຕອນນີ້ກໍມາຮອດຮ້ານຄ້າແລ້ວເນາະ. ບໍ່ຮູ້ວ່າເປັນຫຍັງເນາະ ເວົ້າເລື່ອງອັນຫົວໜ້າມາແລ້ວ ເກັບອາການບໍ່ຢູ່ເນາະ ທັງອ້າຍທັງນ້ອງ. ໂອ້ ນີ້ເດ້ ແນວກິນເພິ່ນ ສ່ວນຫຼາຍຊິເປັນອັນຂອງໝັກຂອງດອງ ເປັນແບບນີ້ເນາະ. ຊີ້ນໝູ ກະດູກໝູ ຂາໄກ່. ເອົາຫຍັງເຈົ້າ? ບໍ່ຮູ້ຄືກັນ ດຽວຖາມລາຄາກ່ອນ. ເອົາແກ້ວເຫາະ? ນ່ອງໄກ່ນີ້ເທົ່າໃດເຈ້? ໂລ 75 ບໍ່? ເຮີ້ຍ ເຮີ້ຍ ເຈົ້າຂອງ ໂລ 75. ເຈົ້າຂອງ ໝູ ອັນນີ້ຊີ້ນໝູບໍ່? ແມ່ນ ຊີ້ນໝູ ຄືເຈົ້ານ່ອງນີ້ເນາະ. ເອົາຖົງມາໃສ່ຫຳ. ດຽວ ໃສ່ຖົງເອງເລີຍ. ສີ່ຖົງ ອ້າຍຊິຂີດໃສ່. ດຽວຊື້ໃສ່ກັນກໍໄດ້ເນາະ ຈະໄປຫານກັນເນາະ. ໂອ້ ເອົາເບິດໄດ້ບັດນີ້ ເພິ່ນໜ້າຊິມີຢູ່ເນາະ. ເອົາບໍ່ເຄິ່ງໂລ. ເອົາຫຍັງອີກ? ຄິດບໍ່ອອກເລີຍ ຫຼາຍຢ່າງເລີຍ. ຄິດບໍ່ອອກ ມາເອົາຜັກຊະ. ຜັກເປັນຕາຫຼາຍເລີຍ. ມັກກິນຫຍັງ? ຕຳບັກຖົ່ວໄປຕຳບໍ່? ໃສ່ຖົ່ວບໍ່? ຕຳເລີຍ ເນາະ. ເອົາມາ ເຮັດຈະໄດ້ ເຮົາກະ ຕອນນີ້ເຮົາກະທອດກິນກັບຕຳບັກຖົ່ວ. ໂອເຄ ເລືອກໝາກຖົ່ວ. ໄວລຸ້ນມາຈ່າຍຕະຫຼາດ ແລ້ວກໍເປັນມຶນໆ ງົງໆ ແດ່ຈັກໜ່ອຍ. ຖະໜັດແຕ່ຊື້ກິນສຳເລັດຮູບເນາະ. ແມ່ນ ຊິແລຄົນໂສດ ຊິແລ ນີ້ ໂສດສອງ. ອັນນີ້ ເອົາພັນໜຶ່ງເນາະ. ແມ່ນ ສົມໜ້າຕາຢູ່ເລີຍ. ໂອເຄ ເພິ່ນຂາຍແນວໃດເນາະນີ້? ຖາມເຂົາດູ ເອົາມານີ້ ເອົາໄປຖາມດູ ເພິ່ນຂາຍເທົ່າໃດ? ເອົາ 10,000 ກໍໄດ້. ເອົາ 10,000 ຊັ້ນບອກລາວ 10,000. ນີ້ ແມ່ນບໍ່? ອັນນີ້ຂາຍ ເອົາ 10,000 ກໍໄດ້ບໍ່? ໂດຍ ໄດ້. ເອົາ ໄດ້ຄືກັນ. ອັນຜັກຂົມຂາຍແນວໃດ? ໂລ 25. ໂລ 25. ເອົາ 10,000 ກໍໄດ້ບໍ່? ໂດຍ ໄດ້. ຊັ້ນເອົານີ້ 10 ອັນນີ້ 10 ເນາະ. ໂອເຄ ໄດ້ຢູ່. ໝາກຜົງໝາກພິກເຮົາຍັງຢູ່ບໍ່? ພິກບໍ່? ຄືເຫັນຢູ່ອະ. ຄືຊິເຫັນຢູ່. ເຫັນເຢູ່ເນາະ ແຕ່ວ່າດຽວຊິຊື້ໄປເພີ່ມໄວ້ ຢ້ານຂີ້ຄ້ານມາ. ອັນນັ້ນບໍ່ທັນປິດເນາະ ຈັກເທົ່າໃດ? ອັນດຽວ ນີ້ ໄດ້ແລ້ວ. ແລ້ວເດີ ເອົາ ອັນນີ້ 10 ພັນ ເອົາປະກົມ 10 ພັນ ໃສ່ໝາກພິກລະ ເອົາໝາກພິກນຳເດີເຈ້ ເອົາ 10 ພັນ. 50 ພໍດີ. ດຽວໃຫ້ລາວໃຫ້ ແມ່ຄ້າ. ຢ່າງລະເທົ່າໃດ? ມາໃຫ້ ອັນນີ້ 10 ປະກົມກໍ 10. ກໍ 10 ເນາະ. ແມ່ນ. ເປັນຈັ່ງໃດ ເວົ້າເຖິງອັນຫົວໜ້ານັ້ນ ຄືທັງເວົ້າທັງຫົວ? ເອົາ ກໍຫົວແລ້ວເນາະ ມີຄວາມສຸກຢູ່. ພິກຂາວກໍມີ ພິກຂາວເປັນຫຍັງ? ອັນພິກນີ້ຖົງເທົ່າໃດເຈ້? ຊັ້ນບໍ່ເອົາໄວ້ເດີພິກນະ ຊິເອົາພິກຂາວຫວາ? ດຶງງາມ ຊິເກັບໄວ້ດົນນະ. ແມ່ນ ຄື ໄປ ເກັບໄວ້ດົນເລີຍ. ໄດ້ເພິ່ນໄລ່ເງິນໃຫ້. ຕ້ອງໄດ້ຫານກັນແຊກັນເດ້. 78 ພັນ. ທັງເບິດ 78 ບາດ. ໂດຍ ນັບເອົາເດີ. ຜັກກະແຍງຢູ່ພີ້ລະ ມັດໜຶ່ງຫວາ ມັດດຽວ ມັດດຽວ. 78 ຮອດບໍ່ລະ? ຮອດຢູ່. ຜັກນາງຕູຕິບໍ? ໂອ້ ຮອດຢູ່. 80. 78 ເທົ່າໃດຈັ່ງໃດ? ໃຊ່ປະ? 78 ເນາະ 80 ແລ້ວນີ້. ນຳກັນຍັງສັ່ນນະແບບນີ້ ນຳກັນກໍສັ່ນ ຕື່ນກ້ອງ. ສອງ ສີ່ ຫ້າ ຫົກ ເຈັດ 70 ນະ 77 78 ປົກກະຕິມີແຕ່ໂອນເນາະ. ດຽວນີ້ ອັນນີ້ໃຊ້ເງິນສົດແລ້ວ ຢາກງົງໆ ສອງ ສີ່ ຫ້າ ຫົກ ເຈັດ 75 77 78 78 ນະເຈ້. ໂດຍ ແມ່ນ ປະມານນັ້ນນະ ໃຈ ຂອບໃຈ ເອົາໄວ້ເຄື່ອງນຳ ໃຈເດີ. 78 ກໍປະມານ ໄລ່ເປັນເງິນບາດ 100 ກວ່າບາດເນາະ. ແມ່ນ. 67 60 ປາຍ ປະມານ 110 120 ບາດເນາະ. ປະມານ 120 ປະມານເນາະ. ວ່າ 100 ກໍ 70 ແລ້ວ. ໃຊ້ມາເບິ່ງດູຂອງເຮົາ 120 ໂອ້ ໄດ້ຫຼາຍຢູ່ໃດເນາະ ເອົາໄປຕຸນໃສ່ຕູ້ເຢັນນຳ. ຫຼາຍຢູ່. ດົນໆຊິມາຊື້ເທື່ອໜຶ່ງ. ຂ້ອຍນີ້ກິນໄຂ່ເນາະ ຕົ້ມໄຂ່ ທອດໄຂ່ນີ້ປະມານສາມມື້ແຫຼະ ຮູ້ສຶກວ່າບໍ່ມີແຮງເຮັດວຽກ ກໍເລີຍຊວນນ້ອງຊາຍມາຈ່າຍຕະຫຼາດເນາະ ມາຊື້ຜັກຊື້ຫຍ້າແດ່ຈັກໜ້ອຍ. ແຕ່ບ່ອນມັນຢູ່ໃກ້ສະບາຍ ຍ່າງມາເລີຍ. ແຕ່ວ່າເງິນກະຈ່າຍສະບາຍເນາະ ຕ້ອງດົນໆມາເທື່ອໜຶ່ງເນາະ. ຈ່າຍສະບາຍ. ຊ່ວງນີ້ຄືເຮົາຮູ້ກັນແລ້ວ ເສດຖະກິດແນວນີ້ນະ ເຮົາຕ້ອງແບບວ່າ ຕ້ອງໄດ້ປັບໂຕເນາະ. ແມ່ນ. ອັນໃດທີ່ມັນຈຳເປັນ ເຮົາກະຈຳເປັນໄດ້ຊື້ກະຕ້ອງຊື້ ຊຶ່ງການກິນການຢູ່ນີ້ຈຳເປັນໃດເນາະ ແຕ່ວ່າອັນໃດທີ່ບໍ່ຈຳເປັນກະ ຜູ້ແຊຜູ້ສາວຈຳເປັນຢູ່ບໍ່? ຈຳເປັນ. ໂອ້ ຈຳເປັນ. ໂອ້ ຍາມກິນຕົ້ມໄຂ່. ໂອ້ ໂອເຄ ເອົາ ກະຊິປະມານນີ້ເນາະ ຝາກຕິດຕາມ EP ຕໍ່ໄປເດີພີ່ນ້ອງເນາະ. ມື້ນີ້ກະພາມາເບິ່ງການຈ່າຍຕະຫຼາດເນາະ ຊິວໆ. ເອົາ ສຸດທ້າຍນີ້ກາບສະບາຍດີ ແລະ ສະຫວັດດີພີ່ນ້ອງ ບາຍບາຍຄັບ. ບາຍບາຍ ໂສດເດີ.